ທີ 28 ມິຖຸນາ 2024 ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການສະບັບເລກທີ 1575/ຫອຄ ເລື່ອງເພີ່ມທະວີຄວາມເອົາໃຈໃສ່ ແລະ ເຂັ້ມງວດໃນການປະຕິບັດຄວາມສອດຄ່ອງກັບມາດຕະການສຳລັບການນຳເຂົ້າສິນຄ້າ ແລະ ດັດສົມຫົວໜ່ວຍວິສາຫະກິດນຳເຂົ້າສິນຄ້າ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການເພື່ອມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ເພີ່ມທະວີຄວາມເອົາໃຈໃສ່ ແລະ ເຂັ້ມງວດໃນການຈັດຕັ້ງປະຕິບັດວຽກງານດັ່ງນີ້. ຊີ້ນຳຫ້ອງການກະຊວງອຸດສາຫະກຳ ແລະ ການຄ້າເມືອງ, ນະຄອນ ແລະ ເຈົ້າໜ້າທີ່ກວດກາການຄ້າ ສົມທົບກັບຂະແໜງການທີ່ກ່ຽວຂ້ອງ ລົງກວດກາສິນຄ້າທີ່ຜູ້ນຳເຂົ້າ, ຜູ້ຂາຍຍົກ ແລະ ຂາຍຍ່ອຍ ຈຳໜ່າຍພາຍໃນປະເທດ ຕ້ອງສອດຄ່ອງກັບມາດຕະການ ແລະ ມາດຕະຖານດັ່ງນີ້ຄື: ໜຶ່ງ, ສິນຄ້ານຳເຂົ້າທີ່ຈຳໜ່າຍ ແລະ ຈໍລະຈອນຢູ່ພາຍໃນ ຕ້ອງນຳເຂົ້າໂດຍບໍລິສັດທີ່ໄດ້ລົງທະບຽນເປັນຜູ້ນຳເຂົ້ານຳກະຊວງອຸດສາຫະກຳ ແລະ ການຄ້າ ແລະ ຊຳລະສະສາງຜ່ານບັນຊີສະເພາະກ່ຽວກັບການນຳເຂົ້າ ແລະ ສົ່ງອອກຂອງຜູ້ນຳເຂົ້າ ທີ່ເປີດກັບທະນາຄານທຸລະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສອງ, ສິນຄ້າທີ່ນຳເຂົ້າເພື່ອຈຳໜ່າຍພາຍໃນປະເທດ ຕ້ອງນຳເຂົ້າໂດຍຜ່ານດ່ານຊາຍແດນສາກົນ, ໂດຍສະເພາະສິນຄ້າກະສິກຳ ແລະ ສິນຄ້າບໍລິໂພກ ແມ່ນໃຫ້ນຳເຂົ້າສະເພາະດ່ານຊາຍແດນສາກົນ ທີ່ມີຫົວໜ່ວຍກັກກັນພືດສັດ, ອາຫານ, ຢາ ແລະ ຄວບຄຸມພະຍາດຕິດຕໍ່ຕັ້ງຢູ່ເທົ່ານັ້ນ. ສາມ, ສິນຄ້ານຳເຂົ້າຕ້ອງປະກອບເອກະສານ ແລະ ດຳເນີນການນຳເຂົ້າໂດຍສອດຄ່ອງກັບຂັ້ນຕອນ ແລະ ລະບຽບການທີ່ກ່ຽວຂ້ອງ ເປັນຕົ້ນ ມີໃບອະນຸຍາດນຳເຂົ້າ, ໃບຢັ້ງຢືນຄວາມສອດຄ່ອງທາງດ້ານລະບຽບການສຸຂານາໄມ, ສຸຂານາໄມພືດ ແລະ ລະບຽບການເຕັກນິກຕໍ່ການຄ້າທີ່ແຕ່ລະຂະແໜງການວາງອອກ. ສີ່, ການນຳເຂົ້າສິນຄ້າກະສິກຳ ແລະ ສິນຄ້າບໍລິໂພກ, ໂດຍສະເພາະອາຫານ ແລະ ຜະລິດຕະພັນສັດ ແລະ ພືດຜັກ, ໝາກໄມ້, ຕ້ອງໄດ້ຮັບອະນຸຍາດນຳເຂົ້າຈາກກົມອາຫານ ແລະ ຢາ, ກົມລ້ຽງສັດ ແລະ ການປະມົງ ແລະ ກົມປູກຝັງ ຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນ. ສ່ວນລາຍລະອຽດໃຫ້ປະຕິບັດຕາມຄູ່ມືການຈັດຕັ້ງປະຕິບັດມາດຕະການຄຸ້ມຄອງສຳລັບການນຳເຂົ້າສິນຄ້າອຸປະໂພກບໍລິໂພກ. ຫ້າ, ສິນຄ້າອຸປະໂພກບໍລິໂພກທີ່ນຳເຂົ້າຈາກຕ່າງປະເທດ ຕ້ອງຕິດສະຫຼາກສິນຄ້າເປັນພາສາລາວໃສ່ບັນຈຸພັນ, ໂດຍເນື້ອໃນຂອງສະຫຼາກສິນຄ້າຕ້ອງລະບຸຂໍ້ມູນທີ່ສຳຄັນໄດ້ແກ່ ຜູ້ຜະລິດ, ແຫຼ່ງທີ່ມາ, ແຫຼ່ງຜະລິດຂອງສິນຄ້າ, ຜູ້ນຳເຂົ້າ ຫຼື ຈັດຈຳໜ່າຍ, ຂໍ້ມູນທີ່ຕິດພັນກັບສຸຂະພາບ, ສ່ວນປະກອບ, ຂໍ້ຄວນລະວັງ, ຄຳເຕືອນໃນການນຳໃຊ້ສິນຄ້າ ແລະ ກາໝາຍຢັ້ງຢືນຮັບຮອງມາດຕະຖານຕ່າງໆ, ໂດຍສະເພາະເລກຈົດທະບຽນ ແລະ ກາໝາຍຮັບຮອງຄວາມປອດໄພ ຫຼື ອຢ ຂອງໜ່ວຍງານອາຫານ ແລະ ຢາ ແລະ ລະບຽບການທີ່ປະກາດໃຊ້ໃນແຕ່ລະໄລຍະ. ຫົກ, ສຳລັບສິນຄ້າປະເພດເຫຼົ້າ, ເບຍ ແລະ ເຄື່ອງດື່ມທີ່ມີທາດເຫຼົ້າ, ຢາສູບ ແລະ ຜະລິດຕະພັນຢາສູບ ແລະ ໂທລະສັບມືຖື, ກ້ອງຖ່າຍຮູບ, ກ້ອງຖ່າຍວິດີໂອ, ໂມງ ແລະ ແວ່ນຕາ ຕ້ອງໄດ້ຕິດສະແຕັມພາສີ ແລະ ນຳເຂົ້າຢູ່ດ່ານສາກົນ ຕາມທີ່ໄດ້ກຳນົດໄວ້ໃນລະບຽບການທີ່ກະຊວງການເງິນວາງອອກແຕ່ລະໄລຍະ. ເຈັດ, ສິນຄ້ານຳເຂົ້າທີ່ຈຳໜ່າຍຢູ່ໃນທ້ອງຕະຫຼາດ ຕ້ອງມີແຫຼ່ງທີ່ມາ ແລະ ສາມາດກວດສອບໄດ້. ແປດ, ຖ້າກວດພົບເຫັນສິນຄ້ານຳເຂົ້າທີ່ບໍ່ສອດຄ່ອງກັບເງື່ອນໄຂທີ່ໄດ້ລະບຸໄວ້ຂ້າງເທິງ, ມອບໃຫ້ເຈົ້າໜ້າທີ່ກວດກາການຄ້າ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງຍຶດ ແລະ ດຳເນີນມາດຕະການຕາມທີ່ໄດ້ກຳນົດໄວ້ໃນລະບຽບການທີ່ກ່ຽວຂ້ອງ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ເປັນບ່ອນອີງຈັດຕັ້ງປະຕິບັດຕາມນີ້ດ້ວຍ. ປະຊຸມເນາະ. ຄືຊິເລີ່ມໄດ້ແລ້ວເນາະ.